ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຈາກຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານເພີ່ມຂຶ້ນໃນຕາເວັນອອກກາງນັ້ນ, ລູກສາວຂອງທ່ານກາດາຟີ ຜູ້ນຳລີເບຍ ກໍໄດ້ອອກມາເຕືອນແຮງໆຕໍ່ປະຊາຊົນ ແລະ ປະເທດອີຣານວ່າ, ຂ້າພະເຈົ້າຂໍເຕືອນຊາວອີຣານວ່າ ຢ່າໄວ້ໃຈຕາເວັນຕົກຢ່າງເດັດຂາດ, ໂດຍສະເພາະສະຫະລັດອາເມລິກາ. ແລະ ຖ້າຫາກວ່າທ່ານໄວ້ໃຈຕາເວັນຕົກ, ໂດຍສະເພາະສະຫະລັດອາເມລິການັ້ນ, ປະເທດຂອງທ່ານ ແລະ ທ່ານກໍຈະລົງເອີຍແບບດຽວກັນກັບປະເທດລີເບຍ ແລະ ພໍ່ຂອງຂ້າພະເຈົ້ານັ້ນເອງ. ນາງໄດ້ກ່າວຕື່ມວ່າ ການເຈລະຈາກັບຝູງໝາປ່າ ຫຼື ໝາຈິ້ງຈອກນັ້ນ ບໍ່ໄດ້ຊ່ວຍໃຫ້ຝູງແກະ ຫຼືວ່າລູກແກະຂອງທ່ານມີຄວາມປອດໄພ, ເພາະໝາປ່ານັ້ນກໍຄືສະຫະລັດອາເມລິການັ້ນເອງ. ທ່ານໄດ້ກ່າວເຕືອນຢ່າງໜັກແໜ້ນເຖິງຊາວອີຣານທຸກຄົນວ່າ ພໍ່ຂອງນາງນັ້ນໄດ້ຍົກເລີກໂຄງການອາວຸດນິວເຄລຍຂອງປະເທດລີເບຍ ຫຼັງຈາກທີ່ສະຫະລັດອາເມລິກາ ແລະ ພັນທະມິດຕາເວັນຕົກສັນຍາວ່າຈະນຳສັນຕິພາບມາສູ່ປະເທດລີເບຍ. ແຕ່ສິ່ງທີ່ລີເບຍໄດ້ຮັບຫຼັງຈາກນັ້ນກໍຄືກາຍເປັນລັດລົ້ມເຫຼວນັ້ນເອງ. ສະຫະລັດອາເມລິກາ ແລະ ພັນທະມິດຂອງອາເມລິກາ ໂດຍສະເພາະນາໂຕນັ້ນ ໄດ້ຖິ້ມລະເບີດລົງໄປໃສ່ປະເທດລີເບຍຢ່າງຂະໜານໃຫຍ່. ພ້ອມກັນນັ້ນ, ສະຫະລັດອາເມລິກາ ແລະ ພັນທະມິດຕາເວັນຕົກຂອງເຂົາ ກໍຍັງໄດ້ມີການປ່ຽນແປງລະບອບການປົກຄອງ, ເຊິ່ງຈົບລົງດ້ວຍຊີວິດຂອງພໍ່ຂ້າພະເຈົ້ານັ້ນເອງ, ນັ້ນກໍຄືທ່ານກາດາຟີ. ລີເບຍໃນປັດຈຸບັນນີ້ແມ່ນຖືກທຳລາຍ ແລະ ກາຍເປັນລັດລົ້ມເຫຼວໄປແລ້ວ, ເຕັມໄປດ້ວຍຕະຫຼາດຄ້າທາດທຸກຫົນທຸກແຫ່ງ, ມີຄວາມສັບສົນ ແລະ ວິກິດການເກີດຂຶ້ນໃນແຕ່ລະມື້ບໍ່ໄດ້ຂາດ. ນອກຈາກນັ້ນ, ທ່ານກໍຍັງໄດ້ກ່າວຕື່ມວ່າ ລີເບຍນັ້ນບໍ່ເຄີຍລົ້ມສະຫຼາຍ, ແຕ່ຖືກສະຫະລັດອາເມລິກາທໍລະຍົດ. ສະຫະລັດອາເມລິກາຈັບມືກັບທ່ານກາດາຟີ ເຊິ່ງເປັນປະທານາທິບໍດີຂອງລີເບຍໃນເວລານັ້ນ, ພ້ອມກັບການຍົກຍ້ອງໃນການປົດອາວຸດນິວເຄລຍຂອງເຂົາ. ແຕ່ຫຼັງຈາກນັ້ນ, ອາເມລິກາກໍໄດ້ລັ່ນໄກປືນໂຈມຕີເຂົາ ເມື່ອເຂົາບໍ່ສາມາດປ້ອງກັນຕົນເອງ ຫຼືວ່າບໍ່ມີອາວຸດນິວເຄລຍໄວ້ຕອບໂຕ້ແລ້ວ. ຊາວອີຣານທີ່ຮັກແພງທຸກທ່ານ, ນີ້ຄືຂໍ້ຄວາມຈາກໄອຊາ ກາດາຟີ ທີ່ສົ່ງເຖິງພວກທ່ານ. ຄວາມສາມາດຂອງພວກທ່ານໃນການເອົາຕົວລອດຈາກແຮງກົດດັນຈາກການຂວ້ຳບາດມານານຫຼາຍປີ, ນີ້ຄືອະທິປະໄຕທີ່ແທ້ຈິງຂອງພວກທ່ານ. ການໄວ້ໃຈສະຫະລັດນັ້ນກໍບໍ່ຕ່າງຫຍັງກັບການເຊັນຊື່ໃນໃບເສຍຊີວິດຂອງໂຕທ່ານເອງນັ້ນແຫຼະ. ຂ້າພະເຈົ້າຂໍຮຽກຮ້ອງກະລຸນາຢ່າເຮັດແບບນັ້ນເລີຍ, ເພາະສິ່ງດັ່ງກ່າວນັ້ນມັນເຄີຍເກີດຂຶ້ນມາກັບປະເທດລີເບຍແລ້ວ. ນີ້ຄືບົດຮຽນອັນເຈັບແສບໃນປະຫວັດສາດຂອງລີເບຍ ແລະ ຂ້າພະເຈົ້າເອງກໍບໍ່ຢາກໃຫ້ມັນເກີດຂຶ້ນກັບປະເທດອີຣານນຳ. ຂໍ້ຕົກລົງໃດໆກັບສະຫະລັດອາເມລິການັ້ນ, ນັ້ນມັນໝາຍເຖິງການກ້າວເຂົ້າໄປໃກ້ການເຮັດສົງຄາມລະຫວ່າງສະຫະລັດອາເມລິກາກັບປະເທດຂອງພວກທ່ານ ດ້ວຍຄຳສັນຍາທີ່ຜິດພາດນັ້ນເອງ. ອີກປະການໜຶ່ງ, ການເຮັດຂໍ້ຕົກລົງກັບສະຫະລັດອາເມລິການັ້ນ ຖືເປັນຂໍ້ຜິດພາດທີ່ຍິ່ງໃຫຍ່ ແລະ ເປັນພຽງການຊື້ເວລາເພື່ອລໍໃຫ້ສົງຄາມລະຫວ່າງປະເທດຂອງທ່ານກັບສະຫະລັດອາເມລິກາເກີດຂຶ້ນເທົ່ານັ້ນ. ສຸດທ້າຍແລ້ວ, ສະຫະລັດອາເມລິກາ ແລະ ພັນທະມິດກໍຈະຂົນເອົາລະເບີດມາຖິ້ມໃສ່ປະເທດຂອງພວກທ່ານ ຫຼືວ່າບ້ານຂອງພວກທ່ານນັ້ນເອງ. ຊາວອີຣານທີ່ຮັກແພງທັງຫຼາຍ, ຂໍໃຫ້ພວກທ່ານຈົ່ງຈຳໄວ້ວ່າ ສະຫະລັດອາເມລິການັ້ນຈະເຮັດກັບປະເທດຂອງພວກທ່ານ ດັ່ງທີ່ພວກເຂົາເຄີຍເຮັດກັບປະເທດລີເບຍຜ່ານມາແລ້ວ. ນັ້ນກໍຄືອາເມລິກາ ແລະ ນາໂຕນັ້ນໄດ້ປ່ຽນປະເທດລີເບຍໃຫ້ກາຍເປັນລັດທີ່ລົ້ມເຫຼວມາເຖິງທຸກວັນນີ້, ທ່ານຜູ້ຊົມ. ອາເມລິກາໄດ້ໃຫ້ການສະໜັບສະໜູນການຂ້າລ້າງເຜົ່າພັນຂອງອິດສະຣາເອວ, ໃນຂະນະທີ່ອາເມລິກາເອງກັບໄປຫາເລາະສັ່ງສອນສິນລະທຳແກ່ປະເທດອື່ນໆໄປທົ່ວ, ເຊັ່ນປະເທດຂອງພວກທ່ານເປັນຕົ້ນ. ສຳລັບສະຫະລັດອາເມລິກາ ແລະ ນາໂຕແລ້ວ, ການອອກມາດຕະການຂວ້ຳບາດ, ເຊິ່ງພວກເຂົາວ່າເປັນການກົດດັນທາງການທູດ ແລະ ເປັນການຮັກຫອມສັນຕິພາບທີ່ແທ້ຈິງນັ້ນ, ກາຍເປັນເລື່ອງປົກກະຕິສຳລັບປະເທດຂອງພວກເຂົາໄປແລ້ວ. ຂ້າພະເຈົ້າຂໍຢ້ຳອີກຄັ້ງໜຶ່ງວ່າ, ຂ້າພະເຈົ້າຂໍເຕືອນຊາວອີຣານ ແລະ ຜູ້ນຳອີຣານທຸກຄົນວ່າ, ຢ່າຫຼົງເຊື່ອຄຳເວົ້າທີ່ສວຍຫຼູ ແລະ ສະໂລແກນທີ່ຫຼອກລວງຂອງຊາດຕາເວັນຕົກ, ໂດຍສະເພາະສະຫະລັດອາເມລິກາ. ເພາະວ່າສະຫະລັດອາເມລິການັ້ນ ບໍ່ວ່າຈະວາງຂາລົງບ່ອນໃດ ກໍບໍ່ເກີດສັນຕິພາບໃດໆທັງສິ້ນຢູ່ແລ້ວ. ແລະ ສຸດທ້າຍທຸກບ່ອນທີ່ອາເມລິກາໄປນັ້ນ ກໍຈະຈົບລົງດ້ວຍສົງຄາມທຸກໆຄັ້ງ, ເໝືອນດັ່ງທີ່ເຄີຍເກີດຂຶ້ນກັບປະເທດລີເບຍຂອງຂ້າພະເຈົ້ານັ້ນແຫຼະ. ອີກປະການໜຶ່ງ, ໝາປ່າ ແລະ ຈິ້ງຈອກນັ້ນ ມັກຈະກ່າວເຖິງສັນຕິພາບຢູ່ສະເໝີ ກ່ອນທີ່ຈະລົງມືກິນລູກແກະ ຫຼືວ່າກ່ອນທີ່ຈະເຮັດສົງຄາມກັບປະເທດນັ້ນໆຢູ່ສະເໝີ. ອັນນັ້ນຄືການອອກມາກ່າວເຕືອນ ແລະ ກໍອອກມາສະແດງຄວາມຄິດເຫັນຂອງລູກສາວທ່ານກາດາຟີ, ເຊິ່ງທ່ານໄດ້ອອກມາສະແດງຄວາມເປັນຫ່ວງເປັນໃຍ ບໍ່ຢາກໃຫ້ປະເທດອີຣານນັ້ນເກີດເຫດການແບບດຽວກັບທີ່ປະເທດລີເບຍເຄີຍປະສົບພົບພໍ້ມາແລ້ວ ຫຼັງຈາກທີ່ຫຼົງເຊື່ອຄຳຕົວະຍົວະ ຫຼືວ່າຫຼົງເຊື່ອຄາລົມຂອງສະຫະລັດອາເມລິກາ ທີ່ພະຍາຍາມເອົາຄຳເວົ້າກ່ຽວກັບສັນຕິພາບມາອອດອ້ອນ ມາຫຼໍ່ລວງ. ສຸດທ້າຍແລ້ວ ອາເມລິການັ້ນກໍໄປບຸກລຸກໄປໂຈມຕີປະເທດລີເບຍ ແລະ ໃນທີ່ສຸດແລ້ວກໍກາຍເປັນລັດລົ້ມເຫຼວຈົນມາຮອດປັດຈຸບັນນີ້. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນປະເທດລີເບຍ ແລະ ນາງເອງກໍບໍ່ຢາກເຫັນເຫດການ ຫຼືວ່າສະພາບແບບນີ້ເກີດຂຶ້ນກັບປະເທດອີຣານ. ໝາຍຄວາມວ່າບໍ່ຢາກໃຫ້ອີຣານກາຍເປັນລັດລົ້ມເຫຼວແບບດຽວກັບທີ່ມັນເກີດຂຶ້ນໃນປະເທດລີເບຍຜ່ານມາແລ້ວນັ້ນເອງ ທ່ານຜູ້ຊົມ. ເຊິ່ງເຫດການດັ່ງກ່າວນັ້ນມັນເກີດຂຶ້ນຈາກການຫຼົງເຊື່ອຄຳຕົວະຍົວະຫຼອກລວງຂອງສະຫະລັດອາເມລິກາ, ຫຼົງເຊື່ອຄາລົມຂອງອາເມລິກາ ໂດຍເອົາຄຳວ່າສັນຕິພາບ ແລະ ເສລີພາບ, ປະຊາທິປະໄຕ ໄປຂາຍໃຫ້ປະເທດໃນຕາເວັນອອກກາງນັ້ນເອງ. ສຸດທ້າຍແລ້ວກໍບໍ່ມີຫຍັງດີຂຶ້ນ ແລະ ບໍ່ວ່າແຕ່ປະເທດລີເບຍ ທ່ານຜູ້ຊົມ, ມີຫຼາຍໆປະເທດໃນຕາເວັນອອກກາງກາຍເປັນລັດລົ້ມເຫຼວໄປແລ້ວ. ບໍ່ວ່າຈະເປັນລີເບຍ, ຊີເຣຍ, ອີຣັກ, ເລບານອນ, ເຢເມນ, ປະເທດເຫຼົ່ານີ້ກາຍເປັນລັດລົ້ມເຫຼວທັງນັ້ນ. ການກາຍເປັນລັດລົ້ມເຫຼວຂອງບັນດາປະເທດເຫຼົ່ານີ້ ກໍລ້ວນແລ້ວແຕ່ເກີດຂຶ້ນຈາກນ້ຳມື ແລະ ການກະທຳຂອງອາເມລິກາ ແລະ ອິດສະຣາເອວທັງນັ້ນ ທ່ານຜູ້ຊົມ. ເພາະສະນັ້ນ ກ່ອນຈະຫຼົງເຊື່ອ ຫຼືວ່າຟັງຄວາມອາເມລິການັ້ນ ຕ້ອງຄິດຕ້ອງງຳໃຫ້ດີໆເສຍກ່ອນ ຈຶ່ງຄ່ອຍຕັດສິນໃຈ. ອັນນັ້ນຄືບົດຄວາມຈາກລູກສາວທ່ານກາດາຟີ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ກໍຖືວ່າເປັນສິ່ງທີ່ໜ້າຄິດ ທ່ານຜູ້ຊົມ. ເພາະສຸດທ້າຍແລ້ວ ປະເທດທີ່ຫຼົງເຊື່ອຄາລົມຂອງອາເມລິການັ້ນ ກໍກາຍເປັນລັດລົ້ມເຫຼວໄປທັງນັ້ນ ທ່ານຜູ້ຊົມ. ສະບາຍດີ.